ສະບາຍດີທ່ານຜູ້ຊົມທຸກໆທ່ານ, ພົບກັນອີກແລ້ວກັບລາຍການສຽງເຄນລາວຂ່າວປະເສີດ, ຂ້າພະເຈົ້າຄືແສງທອງ ແສງທິບ. ພໍ່ແມ່ທີ່ດີທຸກຄົນຍ່ອມຈະຢາກໃຫ້ລູກຂອງຕົນເປັນຄົນດີ, ໃຫ້ຮູ້ຈັກບາບບຸນຄຸນໂທດ, ໃຫ້ສ້າງບຸນ ແລະ ຢ້ານບາບ. ແຕ່ຄຳວ່າບາບນີ້ໝາຍເຖິງຫຍັງ? ມີໃຜໃດທີ່ເຄີຍເຫັນວ່າໂຕຂອງບາບນັ້ນເປັນຢ່າງໃດ? ຄົງບໍ່ມີໃຜເຄີຍເຫັນ, ແຕ່ຄົນສ່ວນໃຫຍ່ກໍຍັງພາກັນຢ້ານ. ວັນນີ້ລາຍການສຽງເຄນລາວຂ່າວປະເສີດຈະພາທ່ານຜູ້ຊົມໄປສຶກສາເບິ່ງວ່າ ບາບນີ້ແມ່ນຫຍັງແທ້? ຈຸດກຳເນີດຂອງຄວາມບາບແມ່ນມາແຕ່ໃສ? ແລະ ເຮົາຈະຫຼີກເວັ້ນຈາກຄວາມບາບໄດ້ໂດຍວິທີໃດ? ຂ້າພະເຈົ້າເຊື່ອວ່າເຖິງແມ່ນວ່າຄົນທັງຫຼາຍບໍ່ເຄີຍເຫັນໂຕຂອງບາບຈັກເທື່ອ, ແຕ່ກໍຮູ້ວ່າມັນມີຄວາມກ່ຽວຂ້ອງອັນໃດອັນໜຶ່ງກັບຄວາມຊົ່ວ ແລະ ຄວາມຜິດ. ເພາະສະນັ້ນຜູ້ເຖົ້າຜູ້ແກ່ຈຶ່ງສອນລູກສອນຫຼານວ່າ ບໍ່ໃຫ້ເຮັດຊົ່ວ ເພາະຢ້ານບາບ. ບັດນີ້ໃຫ້ເຮົາພາກັນໄປເບິ່ງວ່າ ບາບໄດ້ເກີດມີມາໃນໂລກຂອງເຮົາໄດ້ຢ່າງໃດ? ໃຫ້ເຮົາຍ້ອນເວລາກັບຄືນໄປສວນເອເດນ, ຍ້ອນເວລາກັບຄືນໄປໃນສະໄໝຂອງພໍ່ແມ່ຄູ່ທຳອິດຂອງພວກເຮົາ ຄືອາດາມ ແລະ ເອວາ, ແລ້ວເຮົາຈະເຂົ້າໃຈວ່າຄວາມບາບນີ້ແມ່ນຫຍັງແທ້. ເມື່ອກ່ອນພວກເຮົາເຄີຍສຶກສານຳກັນແລ້ວວ່າ ເມື່ອພະເຈົ້າສ້າງໂລກສຳເລັດໝົດທຸກຢ່າງແລ້ວ, ພະອົງໄດ້ສ້າງມະນຸດຄູ່ໜຶ່ງຂຶ້ນມາ ແລະ ມອບໂລກໜ່ວຍນີ້ໃຫ້ຢູ່ພາຍໃຕ້ການດູແລຂອງພວກເຂົາ. ພະອົງໄດ້ອວຍພອນໃຫ້ພວກເຂົາເກີດແມ່ແຜ່ລູກໄປທົ່ວໂລກ, ໃຫ້ເຊື້ອສາຍຂອງພວກເຂົາມີຢູ່ທຸກບ່ອນທຸກແຫ່ງ ທຸກມຸມໂລກ. ແຕ່ໃນທ່າມກາງຄວາມສວຍງາມນັ້ນ, ພະເຈົ້າມີຂໍ້ຫວງຫ້າມຢູ່ຂໍ້ໜຶ່ງ. ໃຫ້ເຮົາພາກັນໄປສຶກສາຢູ່ໃນປະຖົມມະການບົດທີ 2 ຂໍ້ 16 ແລະ ຂໍ້ 17 ວ່າ ຂໍ້ຫວງຫ້າມຂອງພະເຈົ້ານີ້ແມ່ນຫຍັງ? ພະອົງຊົງສັ່ງແກ່ຊາຍຜູ້ນັ້ນວ່າ, ໝາກໄມ້ທຸກໆກົກໃນສວນນີ້ເຈົ້າກິນໄດ້ໝົດ, ເວັ້ນໄວ້ແຕ່ກົກທີ່ໃຫ້ຮູ້ຈັກຄວາມດີ ແລະ ຄວາມຊົ່ວ ເຈົ້າຢ່າກິນ. ຖ້າເຈົ້າຂືນກິນໝາກໄມ້ໃນກົກນີ້, ເຈົ້າຈະຕ້ອງເຖິງແກ່ຄວາມຕາຍ. ພະເຈົ້າໄດ້ສັ່ງອາດາມກັບເອວາວ່າ ໝາກໄມ້ຈາກທຸກຕົ້ນພວກເຂົາສາມາດກິນໄດ້ໝົດ, ເວັ້ນໄວ້ແຕ່ຕົ້ນດຽວທີ່ຢູ່ໃນກາງສວນ, ຄືຕົ້ນໄມ້ແຫ່ງຄວາມຮູ້ດີ ແລະ ຮູ້ຊົ່ວ. ພະເຈົ້າໄດ້ບອກວ່າ ຖ້າວ່າເຂົາຝືນກິນໝາກໄມ້ຈາກຕົ້ນນີ້, ພວກເຂົາຈະຕ້ອງພົບກັບຄວາມຕາຍ. ຂໍ້ຫວງຫ້າມຂອງພະເຈົ້າບໍ່ເປັນສິ່ງທີ່ຍາກ, ແຕ່ເປັນອັນຕະລາຍເຖິງຂັ້ນຊີວິດຂອງພວກເຂົາ ຖ້າພວກເຂົາບໍ່ປະຕິບັດຕາມ. ເມື່ອພະເຈົ້າສ້າງມະນຸດ, ພະເຈົ້າບໍ່ໄດ້ສ້າງພວກເຂົາແບບຊົ່ວຄາວ. ພະອົງສ້າງໃຫ້ພວກເຂົາມີຊີວິດຢ່າງຖາວອນ, ແບບຕາຍບໍ່ເປັນ ຫຼືວ່າເປັນອະມະຕະ. ເພາະສະນັ້ນພະເຈົ້າຈຶ່ງບອກເຂົາວ່າ ຖ້າວ່າພວກເຂົາຂືນຄຳສັ່ງຂອງພະອົງ ໂດຍການກິນໝາກໄມ້ແຫ່ງຄວາມຮູ້ດີ ແລະ ຮູ້ຊົ່ວ, ພວກເຂົາຈະຕ້ອງຕາຍ. ໃຫ້ທ່ານຜູ້ຊົມສັງເກດເບິ່ງຂໍ້ນີ້ໃຫ້ດີ. ຕອນນັ້ນມະນຸດຮູ້ແຕ່ຄວາມດີ, ມະນຸດບໍ່ຮູ້ຄວາມຊົ່ວ, ເພາະວ່າຄວາມຊົ່ວຍັງບໍ່ທັນມີ. ວິທີດຽວທີ່ເຂົາຈະຮູ້ກັບຄວາມຊົ່ວ ຄືພວກເຂົາຕ້ອງຂືນຄຳສັ່ງຂອງພະເຈົ້າ ໂດຍການກິນໝາກໄມ້ຈາກຕົ້ນໄມ້ແຫ່ງຄວາມຮູ້ດີ ແລະ ຮູ້ຊົ່ວ. ໃຫ້ທ່ານຜູ້ຊົມສັງເກດເບິ່ງຂໍ້ນີ້ຢ່າງໃກ້ຊິດ. ບໍ່ແມ່ນເພາະວ່າຕົ້ນໄມ້ຕົ້ນນັ້ນເປັນພິດທີ່ຈະເຮັດໃຫ້ເຂົາຕ້ອງຕາຍ, ເພາະວ່າພະເຈົ້າບໍ່ໄດ້ສ້າງຕົ້ນໄມ້ພິດໃນສວນເອເດນ. ພະເຈົ້າສ້າງແຕ່ສິ່ງທີ່ດີ. ຕອນນັ້ນສິ່ງທີ່ບໍ່ດີຍັງບໍ່ທັນມີ, ຢ່າງເຊັ່ນພິດໄພ ຫຼື ພະຍາດ. ສິ່ງທີ່ຈະເຮັດໃຫ້ເຂົາຕ້ອງຕາຍ ເພາະພວກເຂົາເລືອກທີ່ຈະເຊື່ອຟັງຄຳຂອງມານຮ້າຍ ແລະ ຂັດຄຳສັ່ງ ຫຼືວ່າພະບັນຍັດຂອງພະເຈົ້າ. ການຟັງຄວາມຂອງມານຮ້າຍ ຄືການຜິດຕໍ່ບັນຍັດຂອງພະເຈົ້າ. ການຜິດຕໍ່ພະບັນຍັດຂອງພະເຈົ້າຄືຄວາມບາບ ແລະ ຄວາມບາບກໍຄືຄວາມຕາຍ. ໃນພະທຳໂຣມບົດທີ 6 ຂໍ້ 23 ໄດ້ບອກວ່າ, ດ້ວຍວ່າຄ່າຈ້າງຂອງຄວາມບາບຄືຄວາມຕາຍ. ຄວາມບາບຄືການລ່ວງລະເມີດຕໍ່ພະບັນຍັດຂອງພະເຈົ້າ. ໃນພະທຳ 1 ໂຢຮັນບົດທີ 3 ຂໍ້ 4 ໄດ້ບອກວ່າ, ທຸກຄົນທີ່ເຮັດບາບກໍເຮັດຜິດຕໍ່ພະບັນຍັດເໝືອນກັນ. ບາບເປັນສິ່ງທີ່ຜິດຕໍ່ພະບັນຍັດ. ເມື່ອຄວາມບາບໄດ້ເຂົ້າມາໃນໂລກ, ທຸກສິ່ງທີ່ມີຊີວິດໃນໂລກກໍຕ້ອງພົບກັບຄວາມຕາຍ, ຮວມທັງສັດ ແລະ ພືດ. ແລະ ຕັ້ງແຕ່ນັ້ນມາ, ຄວາມບາບກໍໄດ້ຖືກສືບທອດຕໍ່ກັນມາຈົນມາຮອດສະໄໝປັດຈຸບັນນີ້. ໃນພະທຳໂຣມບົດທີ 3 ຂໍ້ 10 ຮອດຂໍ້ 12 ແລະ ຂໍ້ 23 ໄດ້ບອກວ່າ, ດັ່ງມີຄຳຂຽນໄວ້ໃນພະຄຳພີວ່າ, ບໍ່ມີຄົນຊອບທຳຈັກຄົນໜຶ່ງຄົນດຽວ, ບໍ່ມີຄົນທີ່ເຂົ້າໃຈ, ບໍ່ມີຄົນທີ່ສະແຫວງຫາພະເຈົ້າ, ທຸກຄົນໄດ້ຫຼົງເວັ້ນໄປ, ເຂົາພາກັນເປັນຄົນຊົ່ວໄປໝົດ, ຜູ້ເຮັດການດີບໍ່ມີຈັກຄົນດຽວ, ດ້ວຍວ່າທຸກຄົນໄດ້ເຮັດຜິດບາບ ແລະ ຂາດຈາກພະລັດສະໝີຂອງພະເຈົ້າ. ຄວາມບາບໄດ້ເຂົ້າປະສົມຢູ່ໃນສາຍໂລຫິດຂອງມະນຸດເຮົາ. ຕັ້ງແຕ່ວັນທີ່ມະນຸດໄດ້ເຮັດຜິດບາບ, ທຸກໆຄົນທີ່ເກີດມາໃນໂລກກໍກຳບາບມານຳ. ເພາະສະນັ້ນຄຳລາວເຮົາຈຶ່ງເອີ້ນບາບນີ້ວ່າ ກຳ. ເພາະເຮົາກຳມາຕັ້ງແຕ່ມື້ເກີດ. ບາບກຳເປັນຄືພະຍາດມະເຮັງ ຫຼືວ່າແຄນເຊີ, ຊຶ່ງທຳລາຍມະນຸດເຮົາຈາກພາຍໃນ. ມະນຸດເຮົາທຸກຄົນມີພະຍາດໂຕນີ້. ແລະ ວິທີດຽວທີ່ເຮົາຈະຫຼີກເວັ້ນຈາກພະຍາດໂຕນີ້ໄດ້ກໍຄືຄວາມຕາຍ. ໃນພະທຳເອເຊກຽນບົດທີ 18 ຂໍ້ 20 ໄດ້ບອກວ່າ, ຜູ້ໃດເຮັດບາບ ຜູ້ນັ້ນຈະຕ້ອງຕາຍ. ບໍ່ແມ່ນວ່າລູກຊາຍຕ້ອງໄດ້ຮັບໂທດຍ້ອນບາບຂອງພໍ່ ຫຼື ພໍ່ຕ້ອງຮັບໂທດຍ້ອນບາບຂອງລູກດອກ. ຄົນດີກໍຈະໄດ້ຮັບຜົນດີ ແລະ ຄົນຊົ່ວກໍຈະໄດ້ຮັບຜົນຊົ່ວ. ຄວາມບາບເປັນຂ່າວຮ້າຍທີ່ສຸດສຳລັບມະນຸດເຮົາ. ມັນເປັນສິ່ງທີ່ຮ້າຍແຮງທີ່ສຸດທີ່ມະນຸດເຮົາເຄີຍສົບປະການມາ. ແຕ່ວັນນີ້ລາຍການສຽງແຄນລາວຂ່າວປະເສີດມີຂ່າວດີມາບອກກັບທ່ານຜູ້ຊົມ. ໃຫ້ເຮົາຍ້ອນກັບຄືນໄປອ່ານຢູ່ໃນພະທຳໂຣມບົດທີ 6 ຂໍ້ 23 ອີກເທື່ອໜຶ່ງ. ດ້ວຍວ່າຄ່າຈ້າງຂອງຄວາມຜິດບາບຄືຄວາມຕາຍ, ແຕ່ຂອງພະລາຊະທານອັນໂຜດມາແຕ່ພະເຈົ້າ ກໍຄືຊີວິດອັນຕະຫຼອດໄປເປັນນິດໃນພະຄຣິດ ຄືພະເຢຊູເຈົ້າຂອງພວກເຮົາ. ຂ່າວດີນັ້ນກໍຄື ພະເຈົ້າຜູ້ຊົງສ້າງເຮົາມານັ້ນໄດ້ມີທາງອອກຈາກຄວາມບາບໃຫ້ແກ່ມະນຸດເຮົາ ໂດຍບໍ່ຕ້ອງຜ່ານຄວາມຕາຍ. ພະເຢຊູໄດ້ມາຕາຍແທນຄວາມບາບຂອງພວກເຮົາແລ້ວ. ພະອົງໄດ້ເອົາຊີວິດອັນບໍ່ມີຄວາມບາບຂອງພະອົງມາເປັນຄ່າໄຖ່ຂອງຄວາມບາບຂອງພວກເຮົາ. ຕອນນີ້ພວກເຮົາບໍ່ຈຳເປັນຕ້ອງຕາຍຕະຫຼອດໄປເປັນນິດເພື່ອໄຖ່ຄວາມບາບຂອງພວກເຮົາເອງ, ເພາະວ່າພະເຢຊູນັ້ນໄດ້ຕາຍແທນເຮົາແລ້ວ. ນີ້ແຫຼະຄືພະຄຸນ. ພະຄຸນຄືຂອງປະທານຈາກພະເຈົ້າ. ຄວາມລອດເປັນຂອງປະທານຈາກພະເຈົ້າທີ່ພວກເຮົາບໍ່ສົມຄວນທີ່ຈະໄດ້ຮັບ. ພວກເຮົາບໍ່ສາມາດສຶກສາເອົາມາໄດ້. ພວກເຮົາບໍ່ສາມາດຊື້ເອົາມາໄດ້. ພວກເຮົາບໍ່ສາມາດເຮັດໃຫ້ພະເຈົ້າປະທານຄວາມລອດໃຫ້ພວກເຮົາໂດຍການເຮັດດີ ຫຼືວ່າການທຳບຸນໄດ້. ໃນພະທຳເອເຟໂຊບົດທີ 2 ຂໍ້ 8 ແລະ ຂໍ້ 9 ໄດ້ບອກວ່າ, ດ້ວຍວ່າເຊິ່ງທ່ານທັງຫຼາຍໄດ້ຖືກຊົງໂຜດໃຫ້ພົ້ນນັ້ນ ກໍຍ້ອນພະຄຸນດ້ວຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ໃຊ່ພວກທ່ານເຮັດເອົາເອງ, ແຕ່ພະເຈົ້າຊົງປະທານໃຫ້. ຄວາມພົ້ນນັ້ນບໍ່ໃຊ່ມີມາຍ້ອນການປະຕິບັດ, ເພື່ອບໍ່ໃຫ້ຄົນໜຶ່ງຄົນໃດອວດໄດ້. ທ່ານຜູ້ຊົມ, ມະນຸດເຮົາທຸກຄົນເປັນຄົນບາບ. ທ່ານອາດຈະບໍ່ເຄີຍຂ້າຄົນ, ທ່ານອາດຈະບໍ່ເຄີຍຂະໂມຍຊັບຂອງຜູ້ໃດ, ແຕ່ຄວາມບາບຝັງເລິກຢູ່ໃນສາຍເລືອດຂອງພວກເຮົາ. ພວກເຮົາມີມາຕັ້ງແຕ່ມື້ເກີດ. ມື້ໜຶ່ງເຮົາເຮັດຜິດບາບຈັກເທື່ອນັ້ນບໍ່ສຳຄັນພໍປານໃດ. ສິ່ງທີ່ສຳຄັນກວ່ານັ້ນ ຄືການທີ່ເຮົາຮູ້ໂຕວ່າເຮົາເປັນຄົນບາບ ເພື່ອເຮົາຈະຊອກຫາຄວາມຊ່ວຍເຫຼືອໄດ້. ຖ້າຄົນໃດຄົນໜຶ່ງເປັນພະຍາດຮ້າຍແຮງເຖິງຂັ້ນເສຍຊີວິດ, ແຕ່ບໍ່ຮູ້ໂຕວ່າຕົນເອງກຳລັງຢູ່ໃນຂັ້ນສຸດທ້າຍຂອງຊີວິດ ແລະ ບໍ່ໄປຫາໝໍເພື່ອຮັກສາ, ແນ່ນອນ ຄົນນັ້ນຈະຕ້ອງຕາຍ. ຊະຕາກຳຂອງຄົນບາບກໍເປັນເຊັ່ນນັ້ນ. ຖ້າເຮົາບໍ່ຮູ້ໂຕ, ເຮົາກໍຈະບໍ່ສະແຫວງຫາການຊ່ວຍເຫຼືອ. ຄວາມບາບເປັນພະຍາດທີ່ຮ້າຍແຮງທີ່ສຸດ, ເພາະວ່າມັນບໍ່ພຽງແຕ່ທຳລາຍຊີວິດຂອງພວກເຮົາເທົ່ານັ້ນ, ມັນສາມາດທຳລາຍຈິດວິນຍານເຖິງຂັ້ນນະລົກໄດ້. ໃນພະທຳເອຊາຍາບົດທີ 59 ຂໍ້ 2 ໄດ້ບອກວ່າ, ເພາະການບາບຂອງພວກເຈົ້າເອງ, ພະອົງຈຶ່ງບໍ່ໄດ້ຍິນພວກເຈົ້າຮ້ອງຂໍໃຫ້ຊ່ວຍເຫຼືອ. ເມື່ອພວກເຈົ້າພະຍາຍາມນະມັດສະການພະເຈົ້າ, ແມ່ນການບາບຂອງພວກເຈົ້ານັ້ນແຫຼະທີ່ແຍກພວກເຈົ້າຈາກພະອົງ. ພະເຈົ້າເປັນທີ່ມາຂອງຊີວິດ. ການແຍກຈາກພະເຈົ້າຄືການແຍກຈາກຊີວິດ, ນັ້ນກໍຄືຄວາມຕາຍ. ແຕ່ຂອບພະຄຸນພະເຈົ້າ ທີ່ພະຄຳພີໂຣມບົດທີ 6 ຂໍ້ 23 ໄດ້ບອກເຮົາວ່າ, ແຕ່ຂອງພະລາຊະທານອັນໂຜດມາແຕ່ພະເຈົ້າ ກໍຄືຊີວິດອັນຕະຫຼອດໄປເປັນນິດໃນພະຄຣິດ ຄືພະເຢຊູເຈົ້າຂອງພວກເຮົາ. ເກືອບທຸກໆສາສະໜາໃນໂລກສອນວ່າ ມະນຸດເຮົາສາມາດຮັບການໃຫ້ອະໄພ ແລະ ຫຼີກເວັ້ນຈາກຄວາມບາບໄປສູ່ຊີວິດນິລັນໄດ້ໂດຍການເຮັດດີ. ໃນປະເທດອິນເດຍມີຊາຍຫຼາຍໆຄົນທີ່ປ່ອຍໜວດປ່ອຍເຄົາ, ນຸ່ງຂາວຫົ່ມຂາວ, ນຸ່ງຜ້າຂາດໆ ແລະ ນັ່ງເທິງບ່ອນນັ່ງທີ່ມີໜາມ. ພວກເຂົາເຊື່ອວ່າໂດຍການທໍລະມານຕົວເອງ, ພວກເຂົາສາມາດເຮັດໃຫ້ພະເຈົ້າພໍພະໄທ. ພວກເຂົາຂ້ຽນຕີຕົວເອງ, ລ່າມໂສ້ຕົວເອງ. ບາງຄົນກໍຍ່າງຕີນເປົ່າເທິງຖ່ານໄຟຮ້ອນ. ບາງຄົນກໍໃຊ້ເຫຼັກແຫຼມແທງເຂົ້າໄປໃນເນື້ອໜັງຕົວເອງ. ພວກເຂົາມີການກະທຳທີ່ຜິດທຳມະຊາດ, ຜິດປົກກະຕິ, ເພາະພວກເຂົາເຊື່ອວ່າການທໍລະມານຕົວເອງນັ້ນຈະເຮັດໃຫ້ພະເຈົ້າຂອງພວກເຂົາພໍພະໄທ ແລະ ອະໄພຄວາມຜິດບາບໃຫ້ແກ່ພວກເຂົາ. ຊາວມຸສລິມກໍເຊື່ອວ່າບໍ່ມີຄວາມສຸກອັນໃດ ຫຼື ບໍ່ມີຫົນທາງໃດທີ່ຈະເຮັດໃຫ້ພະເຈົ້າພໍພະໄທຫຼາຍກວ່າການເດີນທາງສະແຫວງບຸນໄປທີ່ກຸງເມກາ ຫຼື ການຕາຍເພື່ອສາສະໜາມຸສລິມ. ຄຣິສຕຽນຫຼາຍໆຄົນກໍເຮັດໃນທຳນອງນັ້ນ. ພວກເຂົາເຊື່ອວ່າການໄປໂບດ, ການຖວາຍຊັບ, ການໃຫ້ທານແກ່ຄົນຍາກຈົນ, ການບໍ່ໄປທຳຮ້າຍຜູ້ອື່ນນັ້ນ ຈະເຮັດໃຫ້ພວກເຂົາພົ້ນຈາກຄວາມບາບໄດ້. ຊາວລາວເຮົາສ່ວນໃຫຍ່ກໍເຊື່ອວ່າ ການຕັກບາດຢາດນ້ຳ, ການທຳບຸນຕ່າງໆ ຢ່າງເຊັ່ນການສ້າງເຈດີ, ການໃຫ້ອາຫານກັບພະກັບສົງ ຫຼື ການທຳດີຕ່າງໆ ຈະເຮັດໃຫ້ເຮົາມີບຸນໄວ້ສຳລັບຊາດໜ້າ. ພວກເຮົາພະຍາຍາມເຮັດບຸນເພື່ອໄຖ່ບາບ, ແຕ່ບາບກຳຂອງພວກເຮົານັ້ນມີຫຼາຍເຫຼືອເກີນກວ່າທີ່ເຮົາຈະໃຊ້ໄດ້ດ້ວຍບຸນທີ່ເຮົາສ້າງ. ການທີ່ຈະສ້າງບຸນເພື່ອໄຖ່ບາບນັ້ນເປັນໄປບໍ່ໄດ້. ການກະທຳດີນັ້ນເປັນສິ່ງທີ່ສຳຄັນ ແລະ ອາດຈະເຮັດໃຫ້ເຮົາມີຄວາມຮູ້ສຶກດີເມື່ອເຮົາໄດ້ເຮັດມັນລົງໄປ, ແຕ່ມັນກໍບໍ່ສາມາດໄຖ່ເຮົາຈາກຄວາມບາບໄດ້.